ຕົວນີ້ຈະເປັນຊຸດຂອງ 42 ເນາະ. ຕົວນີ້ຈະເປັນເລົາທອງ ຕົວນີ້ຈະເປັນ 50 ເຊັນ ເລົາ 50 ເຊັນ ສາມາດໃສ່ກັບງານຫວຽດ M4 K2 ໄດ້ເນາະ. 10 11 ນັດ. ແຕ່ສຳລັບກຸ່ມຊ່ຳນີ້ກໍຖືວ່າໂອເຄເນາະ ສະເພາະ ມື້ນີ້ເຮົາຊິມາຣີວິວ ຕົວນີ້ຈະເປັນຊຸດຂອງ 42 ເນາະ 42 ຕົວນີ້ຈະເປັນຊຸດຂອງໂຕໃໝ່ເຂົ້າມາໃໝ່ເນາະ 42 ຍັງໄດ້ຊຸດດຽວນີ້ ຕົວຮ້ານເຮົາຫາກໍໄດ້ເຂົ້າມາເນາະ. ຕົວນີ້ແມ່ນລູກຄ້າຕິດຈອງຮຽບຮ້ອຍ. ຕົວນີ້ຊຸດນີ້ມັນຈະຕິດມາກັບກ້ອງຂອງເວດຮັນເຕີເນາະ. ຕົວນີ້ໄລຍະເວດຮັນເຕີ ໄລຍະຊູມແມ່ນ 6-24 ເນາະ ຕົວນີ້ 6-24 ໄລຍະຊູມແມ່ນ ກຳລັງການຊູມແມ່ນ ຕົວນີ້ປັບຕາມເສັ້ນເລັງເນາະ ຫຼືວ່າຂະຫຍາຍຕາມເສັ້ນເລັງ ຄືເຮົາຊູມສ່ຳໃດເສັ້ນເລັງກໍຂະຫຍາຍຕາມເນາະ. ແລ້ວກໍໃສ່ກັບຂາກ້ອງ ຕົວນີ້ຈະເປັນຂາກ້ອງແຕ່ງຂອງເວດຮັນເຕີເນາະ ຈະເປັນສີເຣດເນາະ. ຊຸດເຟຣມຂອງ 42 ໃສ່ກັບກິບມືແຕ່ງຂອງຕົວນີ້ເນາະ. ກິບມືຕົວນີ້ນ້ຳໜັກຈະເບົາເນາະ ນ້ຳໜັກຈະເບົາ ກຳພໍດີ ເຕັມມືດີເນາະ. ສ່ວນໄກກໍໄກສີແດງເນາະ ໄກສີແດງ. ເຊບຕີ້ຈະໝູນຊ້າຍກັບໝູນຂຶ້ນໝູນລົງເນາະ ໝູນຂຶ້ນໝູນລົງ. ແລ້ວກໍຕົວນີ້ຈະເປັນຕົວປັບສະປຣິງເນາະ ປັບຄ່ອຍປັບແຮງ ມັນປັບຢູ່ຂ້າງໆເນາະ. ສ່ວນເດີມໆແມ່ນພວກທັອບເອຫຍັງແມ່ນປັບຢູ່ຂ້າງໃນເນາະ ຕົວນີ້ແມ່ນປັບຢູ່ຂ້າງໆເນາະ ສາມາດປັບຄ່ອຍປັບແຮງໄດ້. ແລ້ວກໍຈະມີຕົວນີ້ຈະເປັນໂຕປັບດອກວາວຄືກັນເນາະ ປັບດອກວາວກໍມີຄືກັນ. ແລ້ວກໍເສີມມາໃສ່ກັບ 24 ແຫວນເນາະ ໃສ່ກັບ 24 ແຫວນ ແລັກເດີມແປດແຫວນ ແຕ່ເສີມເປັນ 24 ແຫວນເນາະ. ສ່ວນຖັງກໍຈະເປັນຖັງຄາບອນເນາະ ຖັງຄາບອນ ຕົວນີ້ຈະເປັນດຳເຫຼື້ອມເນາະ. ແລ້ວໃສ່ເລົາຈະເປັນເລົາທອງເນາະ ເລົາທອງ ໃສ່ກັບເລົາທອງເນາະຊຸດນີ້. ແລ້ວກໍເກັບສຽງຈະເປັນຂອງຍີ່ຫໍ້ FR5 ເນາະ. ຄືວ່າເກັບສຽງລຸ້ນນີ້ນີ້ນ້ຳໜັກເບົາເນາະ ນ້ຳໜັກເບົາ. ຫຼາຍຄົນທີ່ເຄີຍໃສ່ PCP ນີ້ໜ້າຈະຮູ້ເນາະ. ສ່ວນເກັບສຽງຕົວນີ້ ເພາະວ່າລົມມັນຈະຕີກັບຫໍເຫິງຫຼາຍເນາະ ມັນຈະບໍ່ອອກມາຂ້າງໜ້າຫຼາຍ. ແລ້ວກໍສ່ວນຕົວປາຍເກັບສຽງມັນຈະມີຮູນ້ອຍໆ ຊ່ວງລະບາຍລົມອອກເນາະ ລົມມັນກໍຈະຄ່ອຍເບົາລົດລົງເນາະ. ລັກສະນະຄ່າວໆກໍຊິປະມານນີ້ເນາະ. ທ້າຍກໍຈະເປັນທ້າຍ ຕົວນີ້ຈະເປັນທ້າຍຢາງເນາະ ທ້າຍຢາງ ເໝາະ ຖືວ່າເຂົ້າກັນເນາະ ສະເປັກນີ້ເນາະ. ສ່ວນເລົາເຮົາຊິມາຣີວິວໃຫ້ເບິ່ງເນາະ. ຕົວນີ້ຈະເປັນເລົາທອງເນາະ ຕົວນີ້ຈະເປັນ 50 ເຊັນ ເລົາ 50 ເຊັນ ສາມາດໃສ່ກັບງານຫວຽດ M4 K2 ໄດ້ເນາະ. ຄືຄລິບກ່ອນເຮົາຣີວິວເລົາເນາະ ແລ້ວເຮົາຊິມາເຮັດຄລິບນີ້ລອງກຸ່ມ ຣີວິວກຸ່ມໃຫ້ເບິ່ງເນາະ ລອງກຸ່ມໃຫ້ເບິ່ງ. ກຽວກໍຊິປະມານນີ້ເນາະ ກຽວ ແລ້ວກໍໃສ່ກັບຊຸດນີ້ເນາະ ຊຸດນີ້ຖືວ່າງາມເນາະ ງາມຫຼາຍ ຈະເປັນຂອງລູກຄ້າ. ສ່ວນພິເສດເນາະ ພິເສດຕົວນີ້ຈະເປັນທໍ່ຂອງຄາບອນໂດຍສະເພາະເນາະ. ຕົວນີ້ແມ່ນເຮົາຊື້ນອກເຂົ້າມາແຕ່ງເນາະ. ນ້ຳໜັກນີ້ຖືວ່າເບົາເນາະ ເບົາເນາະ ຕົວນີ້ ຊຸດແຕ່ງໃຫຍ່ແຕ່ນ້ຳໜັກເບົາເນາະ ຕົວນີ້. ເພາະວ່າຕົວໃດກໍຈັດເຕັມສະເປັກເນາະ ກ້ອງໄລຍະຊູມກໍສູງເນາະ ໄລຍະຊູມກໍສູງ ແຕ່ນ້ຳໜັກກໍຈະເບົາເນາະ ບໍ່ໄດ້ໜັກຕາມທີ່ເຮົາຄິດເນາະ. ແຕ່ລາຄາກໍໜັກກະເປົາເນາະ ຕົວນີ້ ທຸກຢ່າງເບົາແຕ່ລາຄາໜັກ ໜັກກະເປົາຕົວນີ້. ກໍຊິປະມານນີ້ເນາະ ຊິປະມານນີ້. ເຮົາຊິມາລອງຕັ້ງເປົ້າ ແລ້ວກໍລອງກຸ່ມໃຫ້ລູກຄ້າເບິ່ງເນາະ ເລົາທອງ. ພໍດີໄດ້ໂອກາດປະກອບໃຫ້ລູກຄ້າ ເພິ່ນວ່າມັກນ້ຳໜັກເບົາ ຈັດເປັນເລົາທອງເນາະ ເລົາທອງ 12 ກຽວ ຍີ່ຫໍ້ຂອງຊູເປີເອັກເນາະ ຕົວນີ້. ມາເບິ່ງຄລິບຕໍ່ໄປນຳກັນເນາະ. ເຮົາຊິມາລອງກຸ່ມນຳກັນເນາະ. ໃສ່ກັບລູກມອນເຕີເນາະ. ຈະໃສ່ກັບ ຕົວນີ້ເຮົາຈະເປັນ 42 ເນາະ ໃສ່ກັບລູກມອນເຕີ ໃສ່ກັບເລົາທອງຂອງເຮົາຈະເປັນ 50 ເຊັນເນາະ. ເຮົາຊິມາລອງເບິ່ງນຳກັນ. ອັນນີ້ເຮົາຊິມາຕັ້ງເປົ້າເນາະ. ຕັ້ງເຮົາກໍຊິຕັ້ງປະມານນີ້ເນາະ. ເຮົາຊິມາລອງແນໃສ່ຕົວທີໜຶ່ງນີ້ລອງເບິ່ງເນາະ ວ່າຊິກຸ່ມມັນຊິປະມານໃດເນາະ. ໃສ່ແມັກລຽບຮ້ອຍເນາະ ໃສ່ກັບ ຕົວນີ້ຈະເປັນລູກຂອງມອນເຕີເນາະ. ເຮົາມາເບິ່ງວ່າມັນຊິກຸ່ມສ່ຳໃດ ໃສ່ກັບ 42 ຂອງຕົວນີ້ເນາະ 42. ເຮົາມາເບິ່ງນຳກັນວ່າກຸ່ມ 10 ນັດຊິປະມານໃດເນາະ. ໜຶ່ງ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ກຸ່ມກໍຊິປະມານນີ້ເນາະ. ເຮົາມາເບິ່ງນຳກັນ. ໂຕນີ້ແມ່ນກຸ່ມເນາະ ກຸ່ມສອງລູກນີ້ແມ່ນເຮົາລົງໃສ່ລູກສອງເທື່ອເນາະ ໂຕທຳອິດເນາະ ໃສ່ລູກສອງເທື່ອ ອອກສອງລູກເນາະ. ສ່ວນໂຕນີ້ແມ່ນກຸ່ມເນາະ ກຸ່ມເທິງໂຕທີ່ເຮົາຍິງເນາະ. ກຸ່ມກໍຊິປະມານນີ້ເລີຍເນາະ. ເດ້ ເຮົາຊິມາລອງຍິງເປົ້າໂຕນີ້ໃຫ້ລູກຄ້າເບິ່ງອີກບາດໜຶ່ງເນາະ ເພື່ອຄວາມແນ່ໃຈເນາະ. ໃສ່ກັບ 42 ຂອງເຮົາເນາະ. ໂຕນີ້ແມ່ນໃສ່ນັດທີສອງເນາະ ຫຼືວ່າແມັກທີສອງເນາະ ໃສ່ກັບລູກໂຕເກົ່າເນາະ. ລູກໂຕເກົ່າໃສ່ກັບເລົາໂຕນີ້ຈະເປັນເລົາທອງເນາະ ຊຸດ 42 ໂຕນີ້. ມາເບິ່ງກຸ່ມໂຕທີສອງກັນເນາະ. ເຮົາມາເຂົ້າເບິ່ງກຸ່ມໂຕທີສອງນຳກັນເນາະ. ເພາະວ່າເມື່ອກີ້ໂຕທີໜຶ່ງເຮົາໃສ່ລົງເປັນສອງລູກເນາະ. ໂຕນີ້ຈະເປັນກຸ່ມໂຕທີສອງເນາະ. ໜຶ່ງ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ນັດ ນັດສຸດທ້າຍເນາະ 12. ໂຕນີ້ຈະເປັນກຸ່ມ 12 ນັດເນາະ. ເຮົາມາເບິ່ງນຳກັນ. ມາເບິ່ງນຳກັນເນາະ ໂຕທີສອງ. ໂຕນີ້ແມ່ນກຸ່ມເນາະ ກຸ່ມກໍຊິປະມານນີ້ເນາະ ສ່ຳໂປ້ມືເນາະ ສະເພາະເລົາທອງເນາະ. ໂຕນີ້ແມ່ນໂຕທີໜຶ່ງ ໂຕນີ້ແມ່ນສອງນັດ ນັດດຽວເນາະ ທີ່ໃສ່ລູກກັບສອງລູກ ໃສ່ກັບເລົາດຽວ ແຕກຄົນລະແບບເນາະ. ແລ້ວກໍເຮົາຈະມາເລັງໂຕທີ່ເປົ້າທີ່ເຮົາຕັ້ງໄວ້ໂຕນີ້ເນາະ ແລ້ວມັນກໍເຂົ້າກຸ່ມໂຕນີ້ ແລ້ວສ່ວນໂຕທີສອງເນາະ ເຮົາແນໂຕເປົ້າເຮົາໝາຍນີ້ເນາະ ແຕ່ມັນເຂົ້າອອກ ຈະອອກຊ້າຍໜ້ອຍໜຶ່ງເນາະ ແຕ່ສຳລັບກຸ່ມສ່ຳນີ້ກໍຖືວ່າໂອເຄເນາະ ສະເພາະເລົາທອງເນາະ. ໂຕນີ້ແມ່ນເຮົາໃສ່ເລົາທອງ 50 ເຊັນ ໃສ່ກັບຊຸດຂອງ 42 ເນາະ. ໂຕນີ້ກ້ອງຈະເປັນຂອງເວດຮັນເຕີເນາະ ໄລຍະຊູມແມ່ນ 6/14 ເນາະ ຂະຫຍາຍຕາມເສັ້ນເລັງເນາະ ໂຕນີ້. ສຳລັບລູກຄ້າຜູ້ໃດສົນໃຈເຄື່ອງກໍສາມາດທັກເບີເຮົາເນາະ 98464155 ເນາະ. ສຳລັບຄລິບນີ້ກໍມີແຕ່ສ່ຳນີ້ເນາະ ລູກຄ້າຜູ້ໃດສົນໃຈສາມາດທັກເບີໜ້າໂປຣໄຟລ໌ ຫຼືວ່າຝາກເຄື່ອງມາໃຫ້ເຮົາສ້ອມເຮົາແປງ ເຮົາກໍຮັບຄືນເນາະ.